ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກສາວນ້ອຍລອງສານເດີ້. ມື້ນີ້ກໍຄືກິກຫາກະເລີກຈາກໂຮງຮຽນທີ່ກຸກກິກໄປຮຽນຝຶກອົບຮົມຢູ່ທີ່ວັດ ຫາກະມານີ້ທຸກຄົນ, ຫາກະມາແທ້ໆ ກວ່ານີ້ ຍັງບໍ່ໄດ້ປົດຜົມປົດເຄື່ອງເລີຍ. ເບິ່ງແມ ອະນຸວັດ ນີ້ ວ້າຍ ຊຸດກະເນົ່າແລ້ວຕອນນີ້ ຄືຊຸດເປື້ອນແຮງທຸກຄົນ, ຊຸດໄດ້ສອງມື້ລະ. ມື້ນີ້ຊິໄດ້ຊັກຊຸດ ເພາະວ່າດຽວມື້ອື່ນໄປ ມື້ນັ້ນໄປຮັບບັດທຸກຄົນ. ແລ້ວມື້ນີ້ຫັ້ນເລີກມາໄວໆ ເພາະວ່າເຮັດຕອນຄືນບົດຮຽນແລ້ວໄວ ແລ້ວມື້ແລງຫັ້ນບໍ່ມີຈັກກິດຈະກຳທຸກຄົນ. ກິກຊິຟ້າວມາເຮັດວຽກເຮືອນທຸກຄົນ. ໃຫ້ໄປ ໂອເຄບໍ່? ຈັບກ້ອງເດີ້ ຈັບກ້ອງເດີ້ ຈັບກ້ອງໃຫ້ກິກເຮັດວຽກເດີ້. ມື້ນີ້ຫັ້ນກິກຊິພາທຸກຄົນມາເບິ່ງກິກເຮັດວຽກເຮືອນເນາະທຸກຄົນ. ເຊິ່ງກິກໄປຮຽນມາໄດ້ແປດມື້ນີ້ ກິກຍັງບໍ່ທັນໄດ້ເຮັດວຽກເຮືອນ ເພາະວ່າກິກຫັ້ນໄດ້ກັບຄ່ຳທຸກມື້ ທຸກມື້ ທຸກມື້ ເພາະວ່າກິກຖ້າຍ່າງຈົງກົມ ແລ້ວຈຶ່ງໄດ້ມາຮຽນ. ແລ້ວມື້ນີ້ຫັ້ນເລີຍບໍ່ໄດ້ຍ່າງຈົງກົມ ກໍເລີຍມາເຮັດວຽກເຮືອນກ່ອນ. ບໍ່ເຫັນຢູ່ຫົວເນາະ? ບໍ່. ໄປ ດຽວກິກພາທຸກຄົນມາເຮັດວຽກເຮືອນ. ເຈັບແຂນບໍ່? ດຽວຂາກ້ອງໃຫ້ເດີ້. ມາທຸກຄົນ ຈະພາທຸກຄົນມາເອົາຟືນໄປດັງໄຟກ່ອນ. ຟືນບັກຫຼາຍໆກອງ. ອ້າຍວ່າເປັນຜູ້ເອົາ. ແມ່ນຊະບໍ? ອ້າຍກັບຜູ້ເດີ. ອ້າຍບໍ່ໄດ້ເອົາ ອ້າຍໄປແລ່ນວ່າວ. ອ້າຍໄປແລ່ນວ່າວ. ວ່າວສີຂາວຫັ້ນນະກິກ. ໄປ. ມາດັງຟືນດັງໄຟ. ໄດ້ເອົາອ້າຍໄປຍ່າງຈົງກົມເລີຍ. ໄປບໍ່? ຢາກໄປຍ່າງຈົງກົມບໍ່? ຢາກໄປຫວາ? ອ້າຍເຫັນແລ້ວກິກເດ້ ເຂົາໃສ່ເລີຍເດ້. ອ້າຍ ຄິດທຸລັກທຸເລອີກແລ້ວທຸກຄົນ. ຫ່າງຫາຍກັນໄປດົນໆ ຄືມື້ອື່ນກະຊິເລີ່ມສອບ ແລ້ວກະມື້ຮືກະໄດ້ປິດງານແບບທົດສອບ. ມື້ອື່ນມື້ແລງເພິ່ນຈະເປີດກິດຈະກຳ. ອ້າຍໄປຫຼິ້ນກິດຈະກຳບໍ່? ໄປ ຂອບອີ່ແມ່ເດີ້. ເອົາມາ ນີ້ ຊິມາຜ່າຟືນນີ້ນະ. ໂອ້ ໄດ້ສຽບມາຫຼາຍແທ້ ກູຊິ ວ່າ ອັນນີ້ຄືໄມ້ແປກ ເພາະວ່າເຮົາຊື້ໄປ ຕາກຢູ່ຫຼັງຄາ ຄືເຈົ້າຕາກຫັ້ນເດ້. ອ້າຍ ເອົາເລນ 0.5 ດູ. 0.5 ໄດ້ບໍ່? ໄດ້. ທີ່ເຄີຍມືແຕກເທື່ອໜຶ່ງກັບການຟັນໄມ້ ວ່າເຂົາຈະນິຍົມຜ່າໄມ້ດັງເດີ້ທຸກຄົນ. ນີ້ ປະມານນີ້. ຮ້ອນບໍ່? ຮ້ອນ. ນີ້ກະເປັນຟືນເນື້ອຍ່າງ ແລະ ຟືນທີ່ແມ່ໄປຕັດມາໃນມື້ນັ້ນ. ຮ້ອນ. ຄັນຕິ ຄັນຕິ. ທີ່ເປັນຄົນໜຶ່ງທີ່ດັງໄຟບໍ່ຄ່ອຍເປັນ. ຕອນນັ້ນມັນເຮັດ ມັກເຮັດລະ ໄດ້ 2 ນາທີລະ. 2 ນາທີລະ. ເລີ່ມຈາກການດັງໄຟໄປ 2 ຊົ່ວໂມງ ມັນຍາກນຳໃສ່ຊິ້ນເລີຍທຸກຄົນ ເພາະວ່າຍັງບໍ່ໄດ້ເຂົ້າເຮືອນຕອນນີ້. ຄືລົງລົດປຶບກໍໃຫ້ເບີດີ້ຈັບກ້ອງຖ່າຍຄລິບໃຫ້ເລີຍ ດຽວທຸກຄົນຊິວ່າກິກຂີ້ຕົວະ ເພາະວ່າເປັນເວລາປະມານ 6 ໂມງເຄິ່ງ ເຮົາຈະອອກໄປໄຫວ້ພະແລ້ວກໍໄປນັ້ນ. ຕິດມືກັນນ້ອຍໆ. ນີ້ແລ້ວລະ ດຽວເຮົາໄປຮອດເຂົ້າກັນທຸກຄົນບັດນີ້. ທຸກຄົນ ກ່ອນອື່ນທີ່ຈະມາເອົານ້ຳລ້າງຫຸງເຂົ້າ. ມື້ນີ້ອີ່ແມ່ອຸ່ນເຂົ້າເຢັນແມ່ນບໍ່ອ້າຍ? ວ່າແມ່ເຮັດຫຍັງກິນ? ລ້າງຫຸງເຂົ້າປະມານນີ້ ເຂົ້າກິນໃຫ້ທຸກຄົນ. ໂອ້ຍ ສີຄືເພື່ອນ. ຄັນ ຄັນແມ່ນດີ ຄັນລົມຄັນ. ມາທຸກຄົນ ບໍ່ທະລຸ ໃຫ້ໜັງ ຈົກເຂົ້າເຢັນເດີ ເຂົ້າເຢັນຫຼາຍເນາະ. ແມ່ພໍ່ໄປກິນເຂົ້າອະ ຕົວແມວ ຕົວແມວຢູ່ໃສ? ແມວອີຫຼ້າ ຈັກໂຕ? ອ້າວ ໂອເຄລະ ອີວ່າ ອະນຸວັດເອີຍ ໂຕດຽວ ຊື່ວ່າ ເອົາ ປ້າຊື້ໃຫ້ມັນນະແມ່ ອີເບບີ ອີເບບີ ໂຕແມ່ຫວາ? ອີເບບີ ເດັກນ້ອຍ ມີຈັກອັນໄອໂຟນ? ຫຼາຍກໍ ໄປເຮັດອັນນັ້ນ ຢູ່ໃນວັດນີ້ທຸກຄົນ ຕອນນີ້ກິກໄດ້ຈົກເຂົ້າເຢັນສຳເລັດແລ້ວນີ້ ຈົກເຂົ້າເຢັນປະມານນີ້ ນີ້ ແລ້ວກໍເອົາໃຫ້ເຂົ້າມາຕັ້ງປະມານນີ້ ອ້າຍ ອ້າຍເອົາອັນເສື້ອອັນໃໝ່ກິກດູນະ. ໂຄດເທ່ເລີຍເດີ ຍັງບໍ່ແລ້ວອີກຄົນ ອັນນີ້ຄື ໃຫ້ເຂົ້າ ເພາະວ່າຊິໃຫ້ມັນ ໃຫ້ມັນສຸກ ໃຫ້ມັນລະລາຍເປັນ ເປັນນ້ຳ ໃຫ້ມັນລະລາຍເປັນນ້ຳ ເອົາມາ ເອົາງົວມາຢູ່ແຖວອຸດໄປງົວ ນີ້ເດ້ ອັນຝາໝໍ້ນະ ຢູ່ແປະຖົງອີແມ່ນະ ຝາໝໍ້ເປັນກະຈົກ ນີ້ທຸກຄົນ ແລ້ວກະຈະງອມໄວ້ ເພາະວ່າກິກຈະໄປກວດຫາຕໍ່ ແຕ່ວ່າກ່ອນອື່ນຫັ້ນ ຊິໄປປ່ຽນຊຸດຂາວກ່ອນ ເພາະວ່າຊິເອົາແກ້ໄປໃສ່ນ້ຳໄວ້ ເພາະເປື້ອນບໍ່ໄຫວ ຈັກໜ້ອຍມັນຊິເປັນຂີ້ເປັດ. ນີ້ທຸກຄົນ ຕອນນີ້ກິກແປງຮ່າງມາແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ອັນນີ້ກະເປັນຊຸດທຳມະດາເນາະ ເພາະວ່າໄປປ່ຽນແປງຮ່າງ ເພາະວ່າຢູ່ໃນຊຸດເຄື່ອງແບບນັ້ນກະຄືຮ້ອນ ແລະ ເສື້ອເປື້ອນແຮງທຸກຄົນ ແລະ ຕອນນີ້ຫັ້ນກຳລັງແຊ່ເຄື່ອງ ແລະ ຊິຊັກເຄື່ອງເນາະທຸກຄົນ ເພາະວ່າຢາກໃຫ້ຕາກໃຫ້ແຫ້ງທັນມື້ອື່ນ ເພາະວ່າມື້ອື່ນນີ້ຈະໄດ້ພາກັນຖ່າຍຮູບລວມ ຖ່າຍຫຍັງຕໍ່ຫຍັງແດ່ ແລ້ວກະຈະໄດ້ເຮັດພິທີກຳໃນຫຼາຍໆເລື່ອງ ຫຼາຍໆຢ່າງນະທຸກຄົນ. ແລ້ວມື້ແລງນີ້ເນາະ ເພິ່ນກະຈະໄດ້ຈັດກິດຈະກຳ ເພາະວ່າມື້ແລງເປັນຄ່ຳຄືນສຸດທ້າຍແລ້ວທຸກຄົນ ແຕ່ວ່າກະບໍ່ທ້າຍທີ່ສຸດ ເພາະວ່າຄ່ຳຄືນສຸດທ້າຍແທ້ໆແມ່ນມື້ອື່ນທຸກຄົນ ກະຄືຟັງອັນທຳ ຟັງທຳທີ່ເພິ່ນເວົ້າວ່າ ຕອບບຸນແທນຄຸນຂອງພະບິດາ ແລະ ມານດາ ປະມານນີ້ ບຸນຄຸນຂອງພະບິດາ ແລະ ມານດາ ປະມານນີ້. ແລ້ວຄືຕອນນີ້ຈຶ່ງມາກ່ອນເພື່ອນ ເພາະວ່າຕອນນີ້ແຂ່ງກັບເວລາແຮງທຸກຄົນ. ດຽວກິກພາທຸກຄົນກວດເຮືອນກ່ອນ. ສີຂາວ. ເຄື່ອງຢູ່ເຮືອນນະທຸກຄົນ ບໍ່ມີສີອື່ນເລີຍນອກຈາກສີດຳສີຂາວ. ສີອື່ນກໍມີຢູ່ ແຕ່ແບບເປັນມີດຳໜ້ອຍຊີ້ນະ ບໍ່ຫຼາຍ ຄືສີດຳກັບສີຂາວ ປະມານນັ້ນ. ກວາດແລ້ວລະ ແລ້ວອັນເຮືອນໃຫຍ່ລະ ກໍຍັງໄປເຮືອນຫ້ອງແຕ່ງໂຕ ລະກະຍັງໄປເຮືອນຄົວທຸກຄົນ ເຮືອນອີກສອງຄົນ ລະກະໄປລ້າງຖ້ວຍ ລະກະຖ້າຫວີເຂົ້າ ລະກະສຳເລັດນະຄະ. ຮູ້ສຶກວ່າຕົວເອງໃສ່ເສື້ອສີດຳແລ້ວໜ້າໃສໄລ່ສີຂຶ້ນຫັ້ນນະ ແບບຕອນໃສ່ເສື້ອສີຂາວມັນສີດຳຢູ່. ດຽວຈັກມື້ ດຽວບາງທີຖ້າກິກມີເວລາ ກິກຈະຖ່າຍຄລິບໄປໄຫວ້ພະພຸ້ນເດີ ແຕ່ວ່າສ່ວນຫຼາຍມັນບໍ່ຄ່ອຍທັນທຸກຄົນ ເພາະວ່າມີກົດ ພໍລະບົບໃນນີ້ ມີຖືກ ພໍລະບົບໃນນີ້ ເອກະສານ ແຕ່ລະເທື່ອຫັ້ນກະຫຼິ້ນ ແຕ່ວ່າກະຖືກເພິ່ນຕັກເຕືອນຫຼາຍເທື່ອ ກະເລີຍບໍ່ຢາກຫຼິ້ນແລ້ວ ທຸກຄົນ ຕ້ອງມີແບບອອກຈາກການປະຕິບັດທຳຮຽບຮ້ອຍອີ່ຫຍັງ ກະຈຶ່ງພາກັນເຂົ້າໄປຫຼິ້ນໂທລະສັບໄດ້ເນາະທຸກຄົນເນາະ. ກະອັນນີ້ກະຈະເປັນວຽກງານທີ່ພວກກິກເຮັດເນາະ ຄືໄປກວດມາແຕ່ລະມື້ເນາະ ມື້ນີ້ເປັນມື້ແລກທີ່ກິກໄດ້ໜຶ້ງເຂົ້າ ແຕ່ວ່າຊ່ວງຕອນເຊົ້າຫັ້ນກິກເຮັດວຽກເຮືອນສຳເລັດຮຽບຮ້ອຍເບິດເດີທຸກຄົນ ກະຄືແບບໜຶ້ງເຂົ້າ ລ້າງຖ້ວຍ ກວາດເຮືອນຊີ້ນະ ລະກະກິກກະໄປແຕ່ງໂຕ ແຕ່ງໂຕແລ້ວກິກກະໄປໂຮງຮຽນ ສ່ວນກັບມາຕອນແລງນີ້ ສ່ວນຫຼາຍເຮົາຊິໄດ້ກວາດແຕ່ເຮືອນ ເພາະວ່າກິກກັບມາຕອນແລງແຕ່ລະເທື່ອຫັ້ນກະເປັນເວລາປະມານ 6 ໂມງປະມານນີ້ທຸກຄົນ ພໍດີມືດສະຫຼຸມໆ ລະກະໄດ້ກວາດແຕ່ເຮືອນ ເພາະວ່າເຂົ້າຫັ້ນແມ່ນໜຶ້ງແລ້ວແລ້ວ ລະກະກິນເຂົ້າແລງໜ້ອຍໜຶ່ງ ລະກະຂຶ້ນໄປອ່ານໜັງສື ລະກະນອນ ນອນ. ຊ່ວງນີ້ກິກນອນໄວແຮງນະທຸກຄົນ ນອນແລ້ວລະກະກິກຕື່ນເຊົ້າເນາະທຸກຄົນເນາະ ໄດ້ພັດທະນາການຕົວເອງຫຼາຍຢ່າງຢູ່ທຸກຄົນ ຫວັງວ່າຊິອອກມາຊິພະຍາຍາມເຮັດໂຕໃຫ້ດີກວ່າເກົ່າເນາະທຸກຄົນເນາະ ລະກະບໍ່ຄ່ອຍມີເວລາຖ່າຍຄລິບນຳ ເພາະວ່າແຕ່ລະມື້ກິກຫັ້ນຊິໄດ້ໄປໂຮງຮຽນຕອນ 7 ໂມງເຊົ້າ ກັບເຮືອນມາກະປະມານຕອນ 6 ໂມງແລງເນາະທຸກຄົນເນາະ. ແຕ່ວ່າຊ່ວງນີ້ຫັ້ນກິກຊິພະຍາຍາມອັດຄລິບວິດີໂອລົງ ອັດຄລິບວິດີໂອລົງໃຫ້ພີ່ໆ FC ເບິ່ງຕະຫຼອດເດີ. ມື້ອື່ນນີ້ຈະເປັນມື້ທີ່ກິກສອບເສັງໃນການຈົບບັນພະຊາສາມະເນນ ຝຶກອົບຮົມສິລະທຳໃຫ້ແກ່ຊາວໜຸ່ມ ແລະ ເຍົາວະຊົນເນາະທຸກຄົນເນາະ. ແລ້ວມື້ຮືເຮົາກະຕັກບາດ ແລ້ວກະສິກຈາກການເປັນຂາວ. ຕອນນີ້ກິກຖືສິນແປດຢູ່ເນາະທຸກຄົນເນາະ ກິກຖືສິນແປດຢູ່ເດີພີ່ໆ FC. ໄມ່ຂ້າສັດ ໄມ່ຕັດສິນ ໄມ່ຂ້າສັດ ບໍ່ຂ້າສັດ ບໍ່ລັກຊັບ ແລ້ວກະບໍ່ນອກໃຈຊູ້ ແລ້ວກະບໍ່ ອີ່ຫຍັງວະ ບໍ່ເວົ້າຕົວະ ເວົ້າຫຼອກລວງ ແລ້ວກະບໍ່ດື່ມຂອງມຶນເມົາເນາະ. ປົກກະຕິຫັ້ນກະບໍ່ໄດ້ເປັນຄົນມັກເວົ້າຂີ້ຕົວະ ແລ້ວກະໃນຄລິບນີ້ກະບໍ່ໄດ້ຕົວະຫຍັງເລີຍ ກະຄືຍອມຮັບເລີຍວ່າຕອນແລງມາຫັ້ນບໍ່ໄດ້ເຮັດວຽກເຮືອນເນາະ ຄືກວາດແຕ່ເຮືອນ ເພາະວ່າເຮັດບໍ່ທັນ ເພາະວ່າມັນກະຄ່ຳລະ ແມ່ກະເລີຍວ່າ ແມ່ກະເລີຍໜຶ້ງເຂົ້າເລີຍເນາະທຸກຄົນ. ດຽວເຮົາບໍ່ຊ້າໆເສຍເວລາທຸກຄົນ ເຮົາໄປກວາດເຮືອນຕໍ່ ແລ້ວກະຊິໄດ້ເບິ່ງຫອງເຂົ້າແປັບໜຶ່ງ ແລ້ວກະໄປລ້າງຖ້ວຍແປັບໜຶ່ງ ແລ້ວເຮົາກະໄດ້ໄປແຕ່ງໂຕ ແລ້ວກະອອກເດີນທາງອີກຄັ້ງໜຶ່ງ. ເບິ່ງຂອງເພື່ອນ ນ້ອງຮັບບໍ່ໄດ້ ເມື່ອກີ້ ນ້ອງຂໍເສື້ອ ເປື້ອນແທ້ວະ. ຫູຊິອອກບໍ່ປະເດັນທຸກຄົນ. ຂອງກິນກັບຕົ້ນຂອງນ້ອງກຸກກິກ ເບິ່ງເອົາເດີພີ່ໆ FC. ອາຍເດ້ເນາະ ມາຊັກເຄື່ອງໃຫ້ເບິ່ງນີ້ນະ ຄວາມເປື້ອນບໍ່ຮູ້ວ່າ. ເປື້ອນເມື່ອກ່ອນໄປຮຽນໜັງສືທຸກຄົນ ຮຽນໜັງສືຢູ່ໂຮງຮຽນອີກ ຈັກແມ່ນເຮັດຫຍັງ. ບໍ່ມີເສື້ອ. ໂຕນີ້ບໍ່ຄ່ອຍເປື້ອນຫຼາຍປານໃດນະ ເພາະວ່າໃສ່ເທື່ອດຽວ. ໂຕເມື່ອກີ້ນີ້ເປື້ອນຫຼາຍຍ້ອນວ່າໃສ່ສອງເທື່ອທຸກຄົນ. ແຕ່ລະຜືນກຸກກິກກະໃສ່ແຕ່ເທື່ອດຽວ ເພາະວ່າອັນນັ້ນ ເພາະວ່າມັນໃສ່ຊ້ຳກັນບໍ່ໄດ້ ເພາະວ່າມັນຮ້ອນ ມັນເປື້ອນ ມັນຮ້ອນ ມັນເປື້ອນແຮງທຸກຄົນ ເລີຍໃສ່ຊ້ຳກັນບໍ່ໄດ້ເລີຍ. ເມື່ອຍ ເມື່ອຍ ເມື່ອຍ. ດຽວຈັກໜ້ອຍກະອາບນ້ຳແຕ່ງໂຕແລ້ວກະອອກໄປອີກ. ດຽວກິກຂໍຊັກເຄື່ອງກ່ອນ ພີ່ໆ FC. ນີ້ທຸກຄົນ ຍ້ອງເຄື່ອງແລ້ວ ແລ້ວເອົາເຄື່ອງມາປັ່ນ ແລ້ວກະພໍດີໃຫ້ເຂົາໄດ້ສຸກທຸກຄົນ. ແຕ່ວ່າມື້ນີ້ໜ້າຈະມີຄົນລ້າງຖ້ວຍແລ້ວ ເພາະວ່າບໍ່ເຫັນຖ້ວຍ. ຈະເປັນອຸ່ນເຂົ້າເຢັນເຮົາ ອຸ່ນເຂົ້າເຢັນນີ້ມັນຈະສຸກຢູ່ແລ້ວເນາະທຸກຄົນເນາະ ແລ້ວກະເຮົາແຄ່ມາອຸ່ນໃຫ້ມັນຮ້ອນຄືນຄືເກົ່າ. ບໍ່ຈຳເປັນທີ່ຊິຕ້ອງໄດ້ໜຶ້ງດົນ ເພາະວ່າໜຶ້ງດົນມັນຈະເຮັດໃຫ້ເຂົ້າຂອງເຮົາຫັ້ນຊືດ ແລະ ໜຽວຈົນເກີນໄປ. ກະຄືຕ້ອງເຮັດໃຫ້ມັນພໍດີເນາະທຸກຄົນເນາະ ພໍດີໃຫ້ເຂົ້າຮ້ອນ ແລະ ໃຫ້ເຂົ້ານຸ້ມຂຶ້ນມານິດໜຶ່ງເນາະທຸກຄົນ. ກະຄືອັນນີ້ເປັນເຂົ້າທີ່ພໍ່ແມ່ກິກປູກຂຶ້ນມາເອງ ຄືຊາວໄຮ່ຊາວນາເຮົາຈະຮູ້ ມັນເປັນເຂົ້າຝີມືຂອງພວກເຮົາເອງເນາະທຸກຄົນເນາະ ທີ່ໄດ້ປູກເຂົ້າໃນຍາມດຳນາ ຄືເດືອນໜ້ານີ້ເຮົາຈະເລີ່ມດຳນາແລ້ວເດີທຸກຄົນເດີ. ເດືອນໜ້າແມ່ນບໍ່ວະ? ແມ່ນເດືອນໜ້າບໍ່? ເດືອນໜ້າ ປະມານເດືອນໜ້າທຸກຄົນ ເຮົາຈະເລີ່ມດຳນາ. ນີ້ກະຄືສຳເລັດແລ້ວ ເຮົາກະໄປຕັກເຄື່ອງເຂົ້າມາຕໍ່ທຸກຄົນ. ນີ້ທຸກຄົນ ໜຶ້ງເຂົ້າ ກວາດເຮືອນອີ່ຫຍັງແລ້ວແລ້ວ ຊັກເຄື່ອງແລ້ວແລ້ວ ແລ້ວເຮົາກະຊິມາຕາກເຄື່ອງນຸ່ງຂອງເຮົາເນາະທຸກຄົນ. ກິກຮູ້ແລ້ວສາເຫດທີ່ເປັນຫຍັງເຄື່ອງກິກຄືຄໍແດງ ເປັນນຳກິກຄິດວ່າເປັນນຳກິກໃຊ້ຮອງພື້ນນະ ເພາະວ່າເຮັດໃຫ້ຮອງພື້ນຕິດຄໍເສື້ອກະແດງເນາະທຸກຄົນ ເພາະວ່າບໍ່ໄດ້ແມ່ນລຸ້ນຕິດປີນະ ປະມານນັ້ນ. ໄປຮຽນມາແລ້ວ ເຮົາຕ້ອງຊັກເຄື່ອງ ກະຄືເຄື່ອງບໍ່ມີແລ້ວ. ເປັນຄົນມີເຫດຜົນຂຶ້ນມາແລ້ວນະຈ້າ. ນີ້ກໍຄືສິ້ນຂາວຂອງນ້ອງກິກ ໃສ່ຕອນເປີດຄລິບທີແລກຫັ້ນນະທຸກຄົນ ເປັນປະມານນີ້. ດຽວເຮົາສັບໆຢາຍໃສ່ ເພາະວ່າຢາກໃຫ້ມັນແຫ້ງໄວໆນະ. ເປັນປະມານນີ້ທຸກຄົນ. ຕາກເຄື່ອງແລ້ວລະທຸກຄົນ ຕອນນີ້ນະ ກໍຄືລໍໃຫ້ ກໍໜ້າຈະແຫ້ງລະ ເພາະວ່າເປັນຊະນິດເຄື່ອງທີ່ແຫ້ງງ່າຍເນາະທຸກຄົນເນາະ. ແຕ່ວ່າ ແລ້ວກໍເປັນຄົນໜຶ່ງເນາະທີ່ຊັກເຄື່ອງບໍ່ສະອາດເດີ. ກິກຊັກເຄື່ອງເປັນຄົນໜຶ່ງອີ່ຫຼີທີ່ຊັກເຄື່ອງນັກຮຽນບໍ່ເຄີຍສະອາດນຳເພິ່ນຈັກເທື່ອ ບໍ່ວ່າແຕ່ເຄື່ອງນັກຮຽນ ເຄື່ອງນຸ່ງກະຊ່າງ ເປັນຄົນຊັກເຄື່ອງບໍ່ສະອາດ ແລ້ວກໍບໍ່ຫອມ. ກ່ຽວກັບຫຍັງວະ? ອັນນີ້ກໍຄືຜົນລະໄມ້ຢູ່ທີ່ໜ້າບ້ານຂອງນ້ອງກຸກກິກເອງທຸກຄົນນີ້. ເຊິ່ງກຸກກິກໄປຮຽນມາ ກຸກກິກຮູ້ສຶກວ່າໂຕເອງຫັ້ນນະ ເວົ້າເປັນຂໍ້ເປັນຄວາມຫຼາຍຂຶ້ນມາ ບໍ່ເວົ້າມະຍຸມະຍະຄືແຕ່ກີ້ລະເດີທຸກຄົນເດີ. ເປັນຄົນມີວິໄນລະເດີທຸກຄົນ. ນີ້ກໍປະມານນີ້. ນີ້ກໍຈະເປັນໝາກລຳໄຍ ຈົນວ່າເຕັມຕົ້ນໜຶ່ງທຸກຄົນ. ຊ່ວງນີ້ໄດ້ຮັບຜົນຜະລິດຫຼາຍແຮງຈາກທຳມະຊາດເນາະ. ປີນີ້ຫັ້ນອຸດົມສົມບູນແຮງທຸກຄົນ ມີນ້ຳຫຼໍ່ລ້ຽງແບບຫຼາຍເນາະທຸກຄົນ ແລ້ວກໍໄດ້ຮັບຄວາມຊຸ່ມຊື່ນຈາກ ແລະ ຈາກນ້ຳນີ້ແຫຼະທຸກຄົນ ເພາະວ່ານ້ຳນີ້ເຮັດໃຫ້ທຸກສິ່ງທຸກຢ່າງງາມເນາະທຸກຄົນ. ເພາະວ່າຄືຄົນເຮົານີ້ແຫຼະ ບໍ່ໄດ້ກິນນ້ຳກະຕຸຍເນາະທຸກຄົນ. ພືດກໍເຊັ່ນດຽວກັນ ບໍ່ໄດ້ກິນນ້ຳກະຕຸຍຄືກັນທຸກຄົນ. ແລ້ວກະຄືແບບເຮົາມີຕົ້ນໄມ້ຫຼາຍຈັ່ງຊີ້ແມ່ນບໍ່ ລະບ້ານເມືອງເຮົາກະຊິແບບຍາກທີ່ຊິມີນ້ຳຖ້ວມນອກຈາກເຂື່ອນແຕກເນາະທຸກຄົນເນາະ. ແລ້ວກະຄືເພິ່ນວ່າໄປຫັ້ນແຫຼະ ນ້ຳນີ້ ບໍ່ແມ່ນ ຕົ້ນໄມ້ນີ້ມັນຊ່ວຍຊຶມຊັບນ້ຳເນາະທຸກຄົນເນາະ. ຢ່າງເຊັ່ນ ຊຶມຊັບດີທີ່ສຸດເລີຍກໍຄືຕົ້ນໄຜ່ທຸກຄົນ. ຕົ້ນໄຜ່ນີ້ຈະຊ່ວຍຊຶມຊັບນ້ຳໄດ້ດີແຮງ ດູດນ້ຳໄດ້ແບບຫຼວງຫຼາຍແຮງ ຄືແຄມນ້ຳຊານີ້ແຫຼະທຸກຄົນ. ຖ້າໜໍ່ໄຜ່ນີ້ກະບໍ່ຕ້ອງຍາກເນາະທຸກຄົນເນາະ ວ່າໄປຫາໜໍ່ໄຜ່ຢູ່ໃສມາ ກໍຄືຄຳຕອບທີ່ໄດ້ກໍຄືແຄມນ້ຳຊານເນາະ ເພາະວ່າແຄມນ້ຳຊານນີ້ຈະມີໜໍ່ປົ່ງຫຼາຍ ມີເປັນໜໍ່ໄຜ່ທຸກຄົນ. ໜໍ່ໄຜ່ນີ້ຊິສາມາດດູດຊຶມນ້ຳໄດ້ເນາະທຸກຄົນເນາະ. ໜໍ່ຢູ່ທົ່ງພູເຊັ່ນດຽວກັນທຸກຄົນ ບໍ່ວ່າຈະເປັນໜໍ່ໄຜ່ ຫຼືວ່າໜໍ່ຫຍັງກໍຕາມ ຕ້ອງເກີດຢູ່ແຄມນ້ຳທຸກຄົນ ເພາະວ່າຮາກຂອງໄຜ່ໜ້າຈະຫຼາຍ ຫຼືວ່າອີ່ຫຍັງສັກຢ່າງນີ້ແຫຼະ ກໍບໍ່ເຂົ້າໃຈຄືກັນເນາະທຸກຄົນເນາະ. ກໍຊິເປັນປະມານນີ້ແຫຼະທຸກຄົນ. ດຽວຄລິບນີ້ນ້ອງກຸກກິກຂໍຕົວລາໄປກ່ອນເດີ. ຝາກລໍຕິດຕາມຊົມເບິ່ງກຸກກິກໄດ້ເລີຍ. ດຽວກຸກກິກຈະມາອັດຄລິບ ປ່ອຍຄລິບໃຫ້ພີ່ໆ FC ເບິ່ງເລື້ອຍໆເດີທຸກຄົນ. ຄລິບນີ້ໄປກ່ອນທຸກຄົນ. ບາຍບາຍ.